ສະບາຍດີ ເຮົາຊິມາແນະນຳກ່ຽວກັບອັນການຂາຍເນາະ ເຮົາກໍເປີດກະການຂາຍແລ້ວ ເຮົາເປີດກະຂາຍໜ້າບ້ານປົກກະຕິນີ້ແຫຼະເນາະ ພວກເຮົາຈະມາສາທິດ ແລະ ສຳຄັນເພິ່ນຈະເນັ້ນເລື່ອງໂຕປິດກະ ຜູ້ໃດເປີດກະແລ້ວເພິ່ນຕ້ອງປິດກະ ກະມັນຈະແລ້ວແຕ່ທາງບໍລິຫານເພິ່ນຊິຈັດການເນາະ ອັນນີ້ແມ່ນ ອັນນີ້ເຮົາເປີດກະເນາະ ເປີດກະມານີ້ ສົມມຸດວ່າໂຕະນີ້ມີແລ້ວ ໂຕະນີ້ເປັນຜູ້ທີ່ວ່າເຄີຍກິນມາແລ້ວ ແຕ່ລາວຍັງບໍ່ໄດ້ຈ່າຍເງິນ ຜູ້ເຂົ້າມານີ້ກໍຍັງ ລາວຈະເປັນຜູ້ຮັບຜິດຊອບຕໍ່ ເພາະວ່າລາວເປັນຢູເຊີລາວເນາະ ສຳຄັນຕ້ອງແມ່ນຢູເຊີຂອງແຕ່ລະຄົນເນາະ ມັນຈະມີຢູ່ນີ້ແລ້ວ ຢູເຊີແຕ່ລະຄົນອອກຊື່ຢູ່ນີ້ເນາະ ແອດມິນຫຍັງແລ້ວແຕ່ ທ້າວ ກ ທ້າວ ຂ ເນາະ ປັດຈຸບັນນີ້ແມ່ນເໝືອນວ່າລາວມາເປີດອີກອັນໜຶ່ງ ລາຍການເນາະ ຮັບອໍເດີເຄື່ອງ ຮັບອໍເດີອາຫານ ເມນູອາຫານ ເຄື່ອງດື່ມຫຍັງກໍແລ້ວແຕ່ເນາະ ໂຕນີ້ຈັກສອງສາມສີ່ລາຍການນີ້ ເອົາຕົວຢ່າງນະ ຈັກສາມລາຍການ ປະມານ 2 ລ້ານປາຍເນາະ ແລ້ວກໍເຮົາຊິເຮັດເປັນເກັບເງິນເລີຍ ເພາະວ່າເຮົາຊິເນັ້ນເລື່ອງການປິດກະເດ້ ການປິດກະອອກກະເນາະ ໂຕນີ້ ການຂາຍກໍປົກກະຕິ ການຂາຍໄປເນາະ ອັນນີ້ແມ່ນເຮົາຊິເວົ້າເລື່ອງຮັບເງິນເນາະ ມີຮັບເງິນຈັ່ງໃດ ມີຈະມີຮັບຈຳນວນເງິນທີ່ເຮົາປິ່ນບິນອອກໄປແລ້ວ ອັນນີ້ເປີເຊັນເນາະ ແລ້ວແຕ່ອາກອນນີ້ ອັນນີ້ມັນຕົກຢູ່ 2 ລ້ານປາຍເນາະ ອັນນີ້ມັນສາມາດເຮັດໄດ້ ຕິກອາກອນບໍ່ອາກອນກໍແລ້ວແຕ່ເນາະ ໂຕນີ້ເນາະ ອັນນີ້ມັນທາງອັນເພິ່ນບໍລິຫານເອົາ ແຕ່ເຮົາຈະມາເວົ້າເລື່ອງການປິດກະ ອອກກະ ເຮົາຈະບໍ່ຮັບເງິນເລີຍ ນີ້ເຮົາຈະມາຮັບເງິນສົດເງິນໂອນເນາະ ເຮົາຈະຮັບເງິນໂອນ ເງິນໂອນຢູ່ປະມານ 200,000 ເນາະ ອັນນີ້ເປັນຕົວຢ່າງ ຕົວຢ່າງນີ້ ແລ້ວກະມີເງິນໂອນ ແລ້ວກະເງິນ LDB ເນາະ ເງິນ LDB ນີ້ຈັກລ້ານໜຶ່ງ ລ້ານໜຶ່ງ ເງິນ LDB ລ້ານໜຶ່ງ ບັດນີ້ມັນກໍຈະບອກເລີຍວ່າເງິນເປັນເງິນໃຜເນາະ ທີນີ້ຫຼັງຈາກນັ້ນເຮົາຊິມາຈ່າຍເງິນສົດເລີຍເນາະ ຈ່າຍເງິນສົດຄົບເລີຍ ຄົບຕາມຈຳນວນ 2 ລ້ານປາຍເນາະ ຕອນນີ້ມັນຈະມີສາມລາຍການທີ່ເຮັດ ຫຼັງຈາກນັ້ນເຮົາກໍປິດໄປປົກກະຕິເນາະ ແລ້ວບັດນີ້ເຮົາຊິອອກກະ ເຮົາຊິເມືອແລ້ວ ເບິດໂມງແລ້ວ ເຮົາຊິເບິດກະແລ້ວ ແລ້ວແຕ່ເນາະ ບັດນີ້ເຮົາຊິປິດກະ ດຽວໂຕນີ້ກໍຢ່າ ບໍ່ເປັນຫຍັງເນາະ ໂຕນີ້ເຮົາບໍ່ປິດກໍໄດ້ ເພາະວ່າເຂົາເຈົ້າຍັງບໍ່ຈ່າຍເງິນ ໝົດເວລາແລ້ວ ຂັ້ນຕອນໂຕນີ້ ເຮົາຊິເນັ້ນໂຕນີ້ ເຂົ້າໂຕສາມຂີດນີ້ ກົດເຂົ້າໄປໂຕນີ້ ແລ້ວມາເລື່ອນລົງມາ ບັດນີ້ມັນຈະອອກເປັນບ່ອນລາຍງານລວມ ຫຼືວ່າບ່ອນສະລິບເນາະ ສະລິບນີ້ ແລ້ວກໍກົດບ່ອນລາຍງານການເຄື່ອນໄຫວນີ້ ອັນນີ້ແມ່ນໜ້າຕາທີໜຶ່ງທີ່ວ່າລູກຄ້າຢາກໄດ້ຣີພອດ ວ່າມີຫຍັງການຂາຍແດ່ເກີດຂຶ້ນເນາະ ອັນນີ້ມັນຈະເປັນບອກນີ້ ຄັນເຮົາລືມເທົ່າໃດແມ່ນພະນັກງານຈະລືມ ແຕ່ຖ້າເພິ່ນຊິເອົາ ເພິ່ນກໍຕ້ອງມາເຂົ້າໂຕນີ້ ເບິ່ງຍອດຂາຍຕາມສິນຄ້າເນາະ ໂຕນີ້ ມັນຈະອອກມາເບິດເລີຍນີ້ ມັນຈຳນວນທີ່ເຮົາຂາຍລ່າສຸດເນາະ ມີເງິນເທົ່າໃດນີ້ ອັນນີ້ສາມາດປິ່ນໄດ້ທັງສອງຢ່າງ ປິ່ນເປັນ ອັນນີ້ປິ່ນ ສາມາດປິ່ນເປັນເກຍ 80 ມິນໄດ້ ອັນນີ້ປິ່ນ 80 ມິນບໍ່ໄດ້ ເພາະມັນເປັນ Excel ມັນເປັນໄຟລ໌ໃຫຍ່ເລີຍ ມັນບໍ່ໄດ້ ມີແຕ່ເຮົາສາມາດເຊບ ແລ້ວເອົາໄປປິ່ນຢູ່ປຣິນເຕີໃຫຍ່ເນາະ ໂຕນີ້ ແຕ່ເຮົາຊິປິ່ນໂຕນີ້ໃຫ້ເບິ່ງກ່ອນເນາະ ປິ່ນໂຕນີ້ໃຫ້ເບິ່ງກ່ອນ ມັນຈະອອກເປັນເກຍສະລິບໃບນ້ອຍໆນີ້ ເຮົາຊິໃສ່ຢູ່ເດັສທັອບ ທັບໂຕເປົາໜຶ່ງນີ້ເນາະ ທັບເປົາໄປເລີຍເນາະ ນີ້ເອົາຕົວຢ່າງໃຫ້ເບິ່ງຊື່ເນາະ ໂຕນີ້ມັນມີຫຍັງແດ່ ອັນນີ້ມັນປິດສະລິບໂຕນີ້ເນາະ ແບບຫຍໍ້ໆ ໂຕນີ້ແມ່ນມັນມີລາຍການໂຕນີ້ອອກ 2 ລ້ານປາຍໂຕນີ້ ອັນນີ້ມີທີໜຶ່ງເນາະ ທີໜຶ່ງ ຫຼັງຈາກນັ້ນເຮົາຈະມາເຮັດອີກ ວິທີສອງ ປິ່ນເປັນ Excel ນີ້ກໍໄດ້ ແຕ່ວ່າມັນຕ້ອງໄປເຊບເນາະ ເຊບກໍຄວາມໝາຍເຊບໃສ່ໃສກໍແລ້ວແຕ່ເນາະ ເຊບໃສ່ເດັສທັອບ ເດັສທັອບ ບ່ອນດາວໂຫຼດຫຍັງກໍແລ້ວແຕ່ເນາະ ຂຶ້ນນຳທາງຜູ້ຊິເຊບ ແລ້ວກໍຫົວຂໍ້ເປັນໂຕນີ້ ເຮົາຈື່ຫົວຂໍ້ໄວ້ເນາະ ແລ້ວກໍເຊບເລີຍ ມັນເປັນສອງຂ້າງຫຼັງວົງເລັບເນາະ ກົດເຊບ ອັນນີ້ແມ່ນຂັ້ນຕອນທີ່ວ່າເພິ່ນຢາກໄດ້ເນາະ ໂຕນີ້ ແລ້ວແຕ່ເພິ່ນນີ້ ມັນຈະມີລາຍລະອຽດເບິດນີ້ 2 ລ້ານປາຍ 2,500,000 ປາຍນີ້ ລາຍການຂາຍມີຫຍັງແດ່ ມີຫຍັງແດ່ ມີຈັກແກ້ວ ມີຈັກຂວດ ຈະອອກເບິດເລີຍເນາະ ໂຕນີ້ມັນຈະມີຜູ້ເຊັນ ອັນນີ້ແມ່ນອາດຈະເສຍເວລາ ແຕ່ວ່າກໍແລ້ວແຕ່ທາງເພິ່ນເນາະ ເພາະວ່າເພິ່ນຈະເອົາສອງຢ່າງ ແຕ່ວ່າກົດສະລິບມັນກໍຖືກແລ້ວ ຫຼັກໆແມ່ນໄປເອົາຢູ່ລາຍງານການຂາຍຫຼັງບ້ານທັງເບິດເລີຍ ແຕ່ເຮົາຈະເອົາໃຫ້ເບິ່ງວ່າປິດການປິດເນາະ ອັນນີ້ແມ່ນຖືວ່າສອງວິທີແລ້ວໂຕນີ້ເນາະ ເຮົາກໍກົດອອກເລີຍ ກົດປິດໄປ ວິທີທີສາມເນາະ ເຮົາຈະມາເຂົ້າໂຕສາມຂີດນີ້ ແລ້ວມັນຈະຖາມຄຳວ່າອອກຈາກລະບົບບໍ່ ອັນນີ້ແມ່ນຕ້ອງໄດ້ອອກເນາະ ອອກຫຍັງ ເພາະວ່າຜູ້ນັ້ນລາວຕ້ອງປິດກະເດ້ ປິດກະຂອງລາວ ແລ້ວມັນຈະຖາມວ່າທ່ານຕ້ອງການປິດກະບໍ່ ເຮົາຕ້ອງໃສ່ວ່າ Yes ເນາະ ກົດໃສ່ວ່າ Yes ໂຕນີ້ແມ່ນຫຼັກໆທີ່ວ່າເພິ່ນຢາກຮູ້ເນາະ ການປິດກະແບບໃດນີ້ ມັນຈະບອກລາຍລະອຽດທັງເບິດ ແລ້ວມີເງິນເທົ່າໃດ 2 ລ້ານປາຍເນາະ ອັນນີ້ແມ່ນເງິນ 2 ລ້ານນີ້ບວກອັນນີ້ອອກເປັນ 3 ລ້ານປາຍ ມັນຈະບອກນະ ບັດເຕີມເທົ່າໃດເທົ່າໃດເນາະ ອັນນີ້ແມ່ນຕົວຢ່າງຄ່າວໆເນາະ ນີ້ ອັນນີ້ແມ່ນຕົກມັນທີນີ້ ອັນນີ້ຍອດເງິນໃນກະນະ ບໍ່ແມ່ນວ່າຢູ່ກະໃດ ອັນນີ້ຂອງໃຜຂອງມັນເນາະ ອັນນີ້ຕົວຢ່າງວິທີການເບິ່ງ ແຕ່ວ່າກໍລະນີວ່າເງິນເປັນເງິນໂດລານີ້ ເຮົາຈະຕີໃສ່ກໍໄດ້ວ່າເງິນບາດນີ້ ຕິກເຂົ້ານີ້ ແລ້ວກໍຕິກໃສ່ວ່າເງິນ 50 ໂດລາມີຈັກໃບ ມີສາມໃບບໍ ຈັ່ງຊີ້ກໍໄດ້ເນາະ ນີ້ມີສາມໃບ ມັນກໍຈະບອກເປັນເງິນເທົ່າໃດເທົ່າໃດເນາະ ລວມເປັນເງິນນີ້ສາມາດເຮັດໄດ້ ແຕ່ວ່າອັນນີ້ເຮົາຈະເຮັດໃຫ້ເບິ່ງຄ່າວໆຊື່ເນາະ ອັນນີ້ສາມາດເຮັດໄດ້ເບິດເລີຍ. ຫຼັງຈາກນັ້ນເຮົາຈະມາເວົ້າເລື່ອງປິດກະເນາະ ໂຕນີ້ເຮົາກໍສາມາດຕິກໂຕນີ້ໄດ້ ເຮົາຕິກເອົາເບິດນີ້ເລີຍກໍໄດ້ເນາະ ເພາະວ່າເຮົາຢາກເຫັນລາຍລະອຽດທັງເບິດເລີຍ ຕິກເອົານີ້ກໍໄດ້ ຕິກເອົາຊີ້ກໍໄດ້ເລີຍເນາະ ຂຶ້ນນຳ ຕິກຫຼາຍກໍ ເຈ້ຍຫຼາຍເນາະ ພິມໝົດເບິດເລີຍ ແລ້ວແຕ່ເຮົາມັກມາ ບໍ່ເອົາຕົວນັ້ນ ເຮົາກໍ ຂັ້ນຕອນຕົວນີ້ເຮົາກໍສາມາດມາປົດຄືນໄດ້ແບບນີ້ເລີຍ ຂັ້ນຕອນຕົວນີ້ ເຮົາຊິລອງເຮັດໃຫ້ເບິ່ງ ຕົກລົງໄປເນາະ. ບັດນີ້ເຮົາຊິເວົ້າເລື່ອງປິດກະ ພິມບິນແລ້ວປິດກະເລີຍເນາະ ອັນນີ້ແມ່ນຂັ້ນຕອນສຸດທ້າຍ ຕົວນີ້ຕ້ອງໄດ້ປິດ ປິດບໍ່ໄດ້ເນາະ ແລ້ວພະນັກງານລືມ ແຕ່ເຮົາກໍສາມາດໄປເອົາຢູ່ຫຼັງບ້ານໄດ້ ຫຼັງບ້ານມັນຈະບໍ່ເປັນແບບນີ້ ມັນຈະເປັນບົດຣີພອດ ທຸກຢ່າງມີການເຄື່ອນໄຫວເນາະ ປິດກະໄປ ມັນກໍຈະໝູນມາແບບຊີ້ ຫຼັງຈາກນັ້ນມັນກໍຈະເປັນມາເປັນໄຟລ໌ເນາະ ດຽວເຮົາຊິເຮັດຕົວຢ່າງເບິ່ງເນາະ ເຮົາຊິໃສ່ບ່ອນດາວໂຫຼດຄືເກົ່າ ເຮົາຊິໃສ່ເປົາ 63 ນະ ມັນທັບກັນເລີຍເນາະ ບັດນີ້ເຮົາໄປເບິ່ງຄືນວ່າມັນມີຫຍັງແດ່ເກີດຂຶ້ນ ເປົາ 63 ດຽວນະ ເປົາ 62 ບໍ່ແມ່ນ ບໍ່ຖືກ ເປົາ 63 ດຽວນະ ບໍ່ຖືກ ໜຶ່ງ ສອງ ສາມ ເປົາ 63 ໜຶ່ງ ສອງ ສາມ ໜຶ່ງ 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 ນີ້ ຕົວນີ້ ກາດຕົວນີ້ເນາະ ມັນຈະເປັນລາຍລະອຽດເບິດ ເຈ້ຍເຮົາຕິກເບິດເດ້ ມັນຈະເປັນເຈ້ຍຍາວໆຂຶ້ນມາເລີຍຊີ້ລະ ຂັ້ນຕອນຕົວນີ້ລະ ຈົນຈຳເຈ້ຍພຸ້ນລະ ຈົນອັນດຽວ ອັນນີ້ເທົ່ານັ້ນກໍບໍ່ໄດ້ໃຊ້ງານ ກໍບໍ່ເອົາກໍໄດ້ເນາະ ມັນຈະມີລາຍລະອຽດຢູ່ນີ້ ອັນນີ້ ສະລິບຕົວນີ້ແມ່ນໄປຕິດຂັດກັບເງິນຫັ້ນ ວ່າມີເງິນເທົ່າໃດເທົ່າໃດ ແລ້ວມອບໃຫ້ພາກສ່ວນທີ່ກ່ຽວຂ້ອງຕໍ່ໄປ ອັນນີ້ຊິປະມານນີ້ ການປິດ ການຂາຍແລ້ວມາປິດກະເອົາລາຍງານເນາະ ການ ຕົວນີ້ ຈະຢ້ຳຕົວນີ້ຊື່ໆ ກໍຊິປະມານນັ້ນ.